ສະບາຍດີທຸກຄົນ, ຄລິບນີ້ກໍຊິຝາກເຖິງພີ່ນ້ອງທີ່ໄປຫາເຮັດງານຢູ່ໄທເນາະ, ບໍ່ວ່າຈະເຮັດງານຫຍັງກໍແລ້ວແຕ່ ໃຫ້ເປັນຄວາມຮູ້ ແລ້ວກັບມາຢູ່ບ້ານເຮົາ ໃຫ້ມາເປັນອາຊີບທີ່ທຳມາຫາກິນຢູ່ບ້ານເຮົາໄດ້ເນາະ. ແລ້ວເວລາເຮົາກັບມາຢູ່ບ້ານ ເຮົາຈະໄດ້ບໍ່ລຳບາກເນາະທຸກຄົນ, ເຮົາຈະໄດ້ເປັນອັນອາຊີບທຳມາຫາກິນຢູ່ໄດ້ເນາະ. ເພາະຕອນເຮົາຢູ່ໄທ ເຮົາກໍບໍ່ໄດ້ຄິດໄດ້ທຸກຄົນວ່າ ອັນການທີ່ເຮົາເຮັດງານຢູ່ໄທ ແລ້ວເຮົາຊິມາໃຊ້ຢູ່ບ້ານເຮົາເນາະ. ກໍຄືເຮົາຫັ້ນ ຕອນຢູ່ໄທເຮົາເຄີຍເຮັດງານຕັດຫຍິບເນາະ, ເຄີຍຫຍິບຈັກເນາະ, ແຕ່ເຮົາກໍບໍ່ໄດ້ຄິດວ່າ ຖ້າເຮົາກັບໄປຢູ່ບ້ານແລ້ວເຮົາຊິອັນຕັດຫຍິບເນາະ. ຈົນກະທັ່ງເຮົາກັບມາຢູ່ບ້ານອີ່ຫຼີຫັ້ນ ເຮົາຈັ່ງຄິດໄດ້ວ່າ ເອີ ເຮົາເຄີຍຫຍິບຈັກ ແລ້ວເຮົາກໍຈັ່ງຊື້ຈັກມາຕັດຫຍິບແບບນີ້ເນາະ. ກໍເລີຍມັນເປັນອາຊີບທີ່ແບບເຮັດໃຫ້ເຮົາຫັ້ນຢູ່ກິນໄດ້ແຕ່ລະມື້ນີ້ເນາະ. ອາດຈະບໍ່ລວຍທຸກຄົນ ແຕ່ກໍຄືເປັນອາຊີບທີ່ເຮົາໝັ້ນຄົງເນາະ, ກໍຄືເຮົາເຮັດອັນກິນແບບຍາວນານເລີຍເນາະ, ພໍໄດ້ຢູ່ໄດ້ກິນແຕ່ລະມື້ເນາະ. ກໍເລີຍຢາກຝາກເຖິງພີ່ນ້ອງທີ່ຢູ່ໄທເນາະ, ບໍ່ວ່າຈະເຮັດງານຫຍັງກໍແລ້ວແຕ່ເນາະ, ຕ້ອງເປັນຄວາມຮູ້ວ່າ ເອີ ກັບໄປຢູ່ບ້ານແລ້ວເຮົາຕ້ອງເອົາຄວາມຮູ້ອັນທີ່ເຮົາເຮັດງານນັ້ນມາໃຊ້ຢູ່ບ້ານນະເນາະ. ເວລາເຮົາເມືອບ້ານ ເຮົາຈະໄດ້ບໍ່ລຳບາກເນາະ, ເຮົາກໍອັນມີອາຊີບເຮັດ ແລ້ວເຮົາກໍມາເຮັດຢູ່ບ້ານເຮົາເນາະ. ແຕ່ຖ້າວ່າອັນເຮົາຢູ່ໄທເລີຍກໍບໍ່ເປັນຫຍັງດອກທຸກຄົນ, ຢ່າງໜ້ອຍເຮົາກໍເປັນຄວາມຮູ້ໄວ້ກໍດີເນາະ, ເພາະວ່າທຸກຢ່າງມັນກໍບໍ່ແນ່ນອນດອກທຸກຄົນ. ເຮົາຊິໄປເປັນລູກນ້ອງເຂົາຕະຫຼອດຊີວິດມັນກໍບໍ່ໄດ້ເນາະ, ສັກວັນໜຶ່ງບັດເຮົາເຖົ້າຂຶ້ນມາ ເຮົາແກ່ຂຶ້ນມາ ແລ້ວເຮົາກໍຄິດເມື່ອ ຄິດຢາກເມືອບ້ານໄດ໋ທຸກຄົນ.